ສະບາຍດີຕອນເຊົ້າ, ນີ້ແມ່ນເປັນບັນຍາກາດຕອນເຊົ້າໆ ຢູ່ທີ່ນະຄອນຫຼວງວຽງຈັນ ຈຸດຂອບເຂດສີຫອມ. ເຮົາກໍກຳລັງມຸ່ງໜ້າຈະໄປທາງເຂດຫຼັກ 2 ໄປທາງແຄມແມ່ນ້ຳຂອງ ເພື່ອໄປເອົາວິວທິວທັດທຳມະຊາດ ບັນຍາກາດໂຄງການກໍ່ສ້າງຕາມແຄມແມ່ນ້ຳຂອງໃຫ້ທ່ານຜູ້ຊົມໄດ້ເບິ່ງ. ຈຸດສີຫອມນີ້ນັບມື້ນັບມີການພັດທະນາໄປໃນແຕ່ລະມື້ເດີເຈົ້າທ່ານຜູ້ຊົມ. ເຮົາມາເບິ່ງໄປນຳກັນ. ຂອບໃຈທີ່ກົດ Subscribe. ຕອນນີ້ເຮົາກໍມາຢູ່ເສັ້ນທາງຂາຂຶ້ນໄປທາງວັດໄຕ ສີໄຄ ໄປຊັ້ນແຫຼະເນາະ. ຈຸດຂອບເຂດຫຼັກ 1 ຫຼັກ 2 ຂອບເຂດນີ້ກ່ຽວກັບເລື່ອງສິ່ງປຸກສ້າງຕ່າງໆ ກະສຳເລັດເສັດສິ້ນໄປແລ້ວ ສະເພາະແມ່ນ Holiday Inn ເປັນໂຮງແຮມ Holiday Inn ຖືວ່າເປັນໂຮງແຮມຕ່າງປະເທດມາລົງທຶນເນາະເຈົ້າ. BRT ກໍມາຮອດນີ້ Holiday Inn ແຕ່ກີ້ມີແຕ່ Crowne Plaza ດຽວນີ້ມີ Holiday Inn. BRT ກໍມາຈອດທຽບສະຖານີ Holiday Inn ມາຈອດທຽບສະຖານີ. ສີສັນຮູບແບບສົດໃສນີ້ມັນໄດ້ເບິດອະເຈົ້າ, ມັນກໍງາມຫັ້ນແຫຼະເຈົ້າ. ມັນກໍງາມຫັ້ນແຫຼະ ລົດໄຟຟ້າບໍ່ມີມົນລະພິດເນາະ. ເພິ່ນກໍແລ່ນຕາມຊ່ອງຂອງ BRT. ສະນັ້ນໃນຊ່ວງນີ້ກໍຖືວ່າມີການຂີ່ຟຣີເດີເຈົ້າ, ທົດລອງຟຣີ ຂີ່ຟຣີ. ບາດນີ້ເຮົາມາເບິ່ງໂຄງການທີ່ເຮົາວ່າຂຶ້ນມາແລ້ວບາດນີ້ ນີ້ເນາະ. ອັນນີ້ກໍແມ່ນອີກເປັນໂຄງການອະສັງຫາລິມະຊັບ ທີ່ວ່າມີຮູບແບບການລົງທຶນທີ່ມະຫາສານ ມີຫຼາຍເຟສ, ແຕ່ວ່າເຟສທຳອິດນີ້ເພິ່ນເຮັດເປັນປະເພດພວກໂຮງແຮມກ່ອນ, ຈະມີໂຮງແຮມ ມີຄອນໂດມິນຽມ ມີອາພາດເມັນ ຫຼາຍໆຢ່າງຫັ້ນນະເຈົ້າ. ຖືວ່າ ແມ່ນວ່າຖ້າສ້າງແລ້ວກໍຈະເຮັດໃຫ້ເປັນໃບໜ້າໃບຕາອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ ໃນສິ່ງປຸກສ້າງທີ່ໃໝ່ໆ. ເຈົ້າ ບາດນີ້ແອດມິນຈະເຂົ້າໄປທາງແຄມຂອງ ຈະພາທ່ານຜູ້ຊົມໄປອັບເດດເບິ່ງຢູ່ຕາມແຄມຂອງນະຄອນຫຼວງວຽງຈັນໃນປັດຈຸບັນນີ້ ເປັນຄືແນວໃດລະ ສິ່ງປຸກສ້າງຕ່າງໆ. ໂອ້ ຫອມດອກຈຳປາເນາະ ຫອມກິ່ນຈຳປາເມືອງລາວ. ໂອ້ ຄືວ່າເປັນຂຸມເລີຍເດ້ທາງນີ້ ຂຸມເລີຍເດີເຈົ້າ ທີ່ເພິ່ນບໍ່ຮູ້ເນາະ. ນີ້ທາງເຂົ້າມາຈະຂຶ້ນໄປທາງແຄມຂອງນີ້ນະເຈົ້າ. ເຂດນີ້ກໍແມ່ນປະເພດພວກອັນອາພາດເມັນກໍຫຼາຍຢູ່ເດ້. ຫ້າມລ້ຽວຂວາເດີ. ໂອ້ ທາງນີ້ບໍ່ຢາກດີ ໜ້ອຍໜຶ່ງ ລອງແລ້ວກໍດີກໍບໍ່ຫຼາຍ. ລະມັດລະວັງ ຄັນເຮົາຊິລ້ຽວໄປບໍ່ ເພາະວ່າຄືເວົ້າຫັ້ນແຫຼະ ມັນເປັນທາງທີ່ຂາລົງ ບໍ່ແມ່ນຂາຂຶ້ນເນາະ. ກາງຄືນພຸ້ນ ຢູ່ນີ້ຈະມີຈັ່ງສົດໃສ, ກາງເວັນແທ້ນີ້ເຫັນແຕ່ໂຕະຊີ້ແຫຼະ. ເອົ້າ ແຄມຂອງ ເຂດນີ້ກໍໃກ້ໆກັບປາກປ່າສັກ. ເຮົາກໍ 3 ເດືອນ 2-3 ເດືອນຈະຄ່ອຍເຫັນແຄມຂອງເທື່ອໜຶ່ງ ເພາະວ່າເຮົາກໍບໍ່ໄດ້ສູ່ ເຮົາກໍບໍ່ໄດ້ສູ່ແບບວ່າມາຕະຫຼອດຫັ້ນນາ, ດົນໆເຮົາກໍມາເທື່ອໜຶ່ງຄືກັນເດ້. ຕ່າງປະເທດເຂົາມັກຫຼາຍເດ້ພີ່ນ້ອງເຮົາ, ຕ່າງປະເທດນີ້ມັກແທ້ໆ ອັນແຄມຂອງນີ້ ມັນແບບຫາຍໃຈໂລ່ງ, ມັນເບິ່ງແລ້ວມັນເປັນບັນຍາກາດທີ່ແບບຫາຍໃຈໂລ່ງ, ບໍ່ມີຫຍັງທີ່ແບບຕຸ້ນເຮົາຫຼາຍຫັ້ນນາ ປະມານນັ້ນ. ປະມານນີ້ເນາະເຈົ້າເນາະ. ດຽວແອດມິນຈອດລົດແປັບໜຶ່ງເຈົ້າທ່ານຜູ້ຊົມ, ແລ້ວແອດມິນຈະມາໃຫ້ທ່ານຜູ້ຊົມໄດ້ເບິ່ງຕື່ມ. ເຈົ້າ ຕອນນີ້ເຮົາກໍນັ່ງຢູ່ທີ່ແຄມຝັ່ງແມ່ນ້ຳຂອງ ໃນຊ່ວງເຊົ້າໆເນາະເຈົ້າ. ຊ່ວງນີ້ກໍແມ່ນຊ່ວງເວລາທີ່ຜູ້ຄົນໄປລາໄປການຫັ້ນແຫຼະ. ຖືວ່າບັນຍາກາດດີຍາມເຊົ້ານີ້. ຕອນນີ້ຫຍ້າກໍຂຶ້ນແລ້ວເດ້ ຫາດດອນຈັນ ຂຶ້ນເຕັມມາເບິດລະ. ອີກບໍ່ດົນກໍແມ່ນຍາມຝົນຕົກມາ ນ້ຳກໍຂຶ້ນ ກໍຖ້ວມຫຍ້າອີກ. ມັນເປັນວັດທະຈັກຂອງໂລກຂອງເຮົາເນາະເຈົ້າ. ດຽວນີ້ຊິວ່າທຳມະຊາດກໍວ່າໄດ້ ຫຼືວ່າບໍ່ແມ່ນທຳມະຊາດກໍວ່າໄດ້ ເນື່ອງຈາກວ່າມັນມີຫຼາຍປັດໄຈທີ່ເຮັດໃຫ້ນ້ຳມັນຂຶ້ນຫຼາຍຢ່າງເນາະ ເຊັ່ນວ່າຝົນຕົກ ພາຍຸເຂົ້າ ຈັ່ງຊີ້ ມັນກໍຈະເຮັດໃຫ້ນ້ຳຖ້ວມຫຍັງກໍມີເນາະ ຕົກຫຼາຍ ຕົກແຮງ ຕົກຕະຫຼອດຊີ້ນະເຈົ້າ. ອີກອັນໜຶ່ງກໍຄື ໃນເມື່ອຝົນມັນຕົກລິນຕໍ່ເນື່ອງ ກໍຈະເຮັດໃຫ້ນ້ຳຢູ່ໃນເຂື່ອນ ລະດັບເຂື່ອນມັນສູງຂຶ້ນ ກໍຕ້ອງໄດ້ມີການປ່ອຍ. ອັນນີ້ກໍເປັນໜຶ່ງອີກເຫດຜົນ ຫຼືວ່າໜຶ່ງສາເຫດທີ່ອາດຈະເຮັດໃຫ້ນ້ຳຂອງມັນຂຶ້ນໄວວາຫັ້ນນະເຈົ້າ. ສອງຟາກຝັ່ງກໍກຽມພ້ອມຮັບມືໝົດແຫຼະເນາະ ໂດຍສະເພາະແມ່ນມີຕາຝັ່ງກັນເຈື່ອນ ຫຍັງກໍເຮັດຄົບໝົດແລ້ວ. ເຈົ້າ ບັດນີ້ເຮົາກໍມາເບິ່ງສິ່ງປຸກສ້າງຢູ່ແຄມຝັ່ງຂອງ ເຮົາອາດຈະໄດ້ເຫັນຕັ້ງແຕ່ເບື້ອງທີ່ເຮົາສາມາດຊູມເຫັນໄດ້ເນາະ. ສ່ວນວ່າເບື້ອງທີ່ເຮົາຢູ່ນີ້ ເຮົາກໍຈະເຫັນແຕ່ຖະໜົນຫົນທາງກັບທາງຂ້າງໜ້ອຍໜຶ່ງຊື່ໆດອກ. ເຈົ້າ ທ່ານຜູ້ຊົມເຫັນຕອນນີ້ພຸ້ນ ກາຍໄປໄກໆແລ້ວເນາະ ແມ່ນຈະແມ່ນເປັນແຖວເຂດທາງຫຼັກ 4 ເນາະ. ນີ້ແມ່ນດອນຈັນ ດອນຈັນພາເຣດ. ເຂົ້າມາຂ້າງຕຶກນີ້ກໍແມ່ນຕຶກໄຟຟ້າ ຕຶກໄຟຟ້າ. ສັງເກດເຫັນວ່າຢູ່ນີ້ແປັບໜຶ່ງເຈົ້າ ກັບມາຄືນນີ້ ທີ່ເຫັນກໍ່ສ້າງຢູ່ຫັ້ນ ກໍແມ່ນເປັນໂຄງການໃໝ່ທີ່ກຳລັງກໍ່ສ້າງຢູ່. ຖ້າຫາກວ່າເຮົາຢາກເຫັນໂຄງການກໍ່ສ້າງຫຼາຍໆນີ້ ແມ່ນເຮົາຈະຢູ່ອີກສ່ວນເບື້ອງໜຶ່ງເນາະ ຈຸດມຸມໜຶ່ງ ຄືເບື້ອງແຖວນີ້ເຂົ້າໄປ ເລິກເຂົ້າໄປນີ້ ຈະມີໂຄງການໃຫຍ່ ໂດຍສະເພາະແມ່ນຈະເຫັນຢູ່ແຖວທາງ ອັນນ່າ ຄູວຽງຫັ້ນນະເຈົ້າ. ເອົາ ປະມານນີ້ເນາະ ເຂດນີ້ຈະເປັນຫຼັກ 4 ນີ້ມັນກໍພັດທະນາຈະເລີນໄປຫຼາຍແລ້ວເດ້ ນະຄອນຫຼວງວຽງຈັນນີ້. ນີ້ຕຶກເປັນອາພາດໝອກອາພາດເມັນທີ່ເພິ່ນເຮັດໃໝ່ ແລ້ວລະ ເປີດນຳໃຊ້ລະເດ້ນະ. ມານີ້ກໍແມ່ນແລນມາກ ຕໍ່ມານີ້ກໍແມ່ນເປັນອາພາດເມັນ ລ້ຽວເຂົ້າມານີ້ຈະເປັນແຄມຂອງ ເປັນເສັ້ນທາງທີ່ເພິ່ນຕັດໃໝ່ ແຕ່ວ່າຍັງບໍ່ທັນແລ້ວສົມບູນ ຕັດໃໝ່ແລ້ວກະເຮັດເປັນຕາຝັ່ງກັນເຈື່ອນເນາະ ປະມານນັ້ນ. ຍັງແມ່ນຝັ່ງລາວຢູ່ເດີເຈົ້າ ດຽວເຫັນຢູ່ນີ້ ແຕ່ວ່າມັນຊິບໍ່ແມ່ນພີ້ ສັງເກດເບິ່ງຕາຝັ່ງ ເປັນຄົມມຸມຢູ່ນີ້ ອັນນີ້ແມ່ນຝັ່ງໄທແລ້ວນີ້ນະ ເນາະ ສີຊຽງໃໝ່ ປະມານນັ້ນເຈົ້າ. ສ່ວນເບື້ອງຝັ່ງແຄມຂອງເບື້ອງເຮົາຢູ່ຕອນນີ້ກໍແມ່ນພີ້ແຫຼະ ປາກປ່າສັກເນາະ ປາກປ່າສັກ. ມານີ້ກໍແມ່ນເປັນໂຄງການ MRC ຫຼືວ່າ Mekong River Commission ນີ້ໂຄງການແມ່ນ້ຳຂອງສາກົນເນາະເຈົ້າ ປະມານນັ້ນ. ເຈົ້າ ຈຸດນີ້ເຮົາກໍຢູ່ບ່ອນສາມແຍກປາກປ່າສັກ ເຮົາກໍຈະເຫັນວ່າມີຕຶກອາຄານນີ້ກໍແມ່ນເປັນໂຮງແຮມ ເປັນໂຮງແຮມທີ່ທັນສະໄໝເກີດຂຶ້ນໃໝ່ເນາະເຈົ້າ ເປັນໂຮງແຮມທີ່ທັນສະໄໝ ສ້າງແລ້ວແລ້ວ. ສ່ວນນີ້ກໍແມ່ນເປັນເບື້ອງໜ້າຂອງໂຮງແຮມ ແລ້ວກໍຈະມີສິ່ງປຸກສ້າງໃໝ່ຂຶ້ນມາຕື່ມ ເປັນບ່ອນພັກຜ່ອນຢ່ອນໃຈ. ໂອ້ ຄັກແທ້ເນາະ ດຽວນີ້ເລີ່ມພັດທະນາເຂດນີ້ຫຼາຍລະ. ທີ່ເຫັນຢູ່ນີ້ແມ່ນເປັນຍາພໍ່ປາກປ່າສັກ ຍາພໍ່ປາກປ່າສັກ. ເຈົ້າ ແຄມເບື້ອງທີ່ເຮົາເຫັນຢູ່ຕອນນີ້ແມ່ນເປັນປິ່ນໜ້າຂຶ້ນໄປທາງພາກເໜືອເນາະ ປິ່ນໜ້າໄປທາງເໜືອ. ເຮົາກໍຈະເຫັນວ່າດຽວນີ້ກໍມີໂຄງການ ມີເຄນຫຍັງຢູ່ ສິ່ງປຸກສ້າງເກີດຂຶ້ນໄວວາເຈົ້າທ່ານຜູ້ຊົມ. ວັດໄຕ ລຸ່ມລົງໄປພຸ້ນ ເທິງຂຶ້ນໄປພຸ້ນກໍແມ່ນສີໄຄ ອີ່ຫຍັງຕ່າງໆ. ແຕ່ເຮົາເຫັນຢູ່ບ່ອນແຖວນີ້ນີ້ ມັນເຂດວັດໄຕນີ້ ສັງເກດໄດ້ແມ່ນບ່ອນກົມອຸຕຸນິຍົມ ແລະ ອຸທົກກະສາດ ເປັນໜ່ວຍຄືບັກບານເນາະ ປະມານນັ້ນເຈົ້າ. ສີສັນກໍສົດໃສຂຶ້ນແລ້ວ ຄັກແທ້ລະ ວຽງຈັນເຮົາ. ຖະໜົນສາຍນີ້ແມ່ນເຮົາກະຖືວ່າປິ່ນໜ້າໄປທາງໂຮງຮຽນເຕັກນິກວິຊາຊີບເນາະ ໂຮງຮຽນເຕັກນິກປາກປ່າສັກ. ນີ້ແຫຼະ ບ່ອນສາມແຍກປາກປ່າສັກແທ້ໆ ແມ່ນຢູ່ນີ້ເນາະ ສາມແຍກປາກປ່າສັກ. ຄືຈຸດເບື້ອງນີ້ກໍແມ່ນວົງວຽນນີ້ ວົງວຽນສາມແຍກປາກປ່າສັກກໍແມ່ນເນາະ. ໂດຍລວມແລ້ວ ໃນແຕ່ລະປີ ນະຄອນຫຼວງວຽງຈັນເຮົາກໍຈະມີການປ່ຽນໂສມແບບໃໝ່ຂຶ້ນມາຕະຫຼອດ ໂດຍສະເພາະແມ່ນສິ່ງປຸກສ້າງເນາະເຈົ້າ. ແຕ່ສິ່ງທີ່ຍັງຄົງເຫຼືອໄວ້ໃຫ້ເຮົາໄດ້ເຫັນຕະຫຼອດກໍຄືຫາດດອນຈັນນີ້ແຫຼະ. ຖືວ່າຖ້າຍາມແລ້ງກໍຈະເປັນຫາດຊາຍ ກໍຈະມີຫຍ້າຂຶ້ນບາງພື້ນທີ່. ຖ້າເປັນຍາມຝົນມາ ຈັກໜ້ອຍເຮົາກໍຈະເຫັນແຕ່ເປັນນ້ຳຂອງຂຶ້ນມາ. ວຽງຈັນ ຫຼືວ່ານະຄອນຫຼວງວຽງຈັນ ເປັນເມືອງຫຼວງ ເມືອງເອກຂອງປະເທດລາວ. ຂໍໃຫ້ມີການພັດທະນາຂຶ້ນໄປເລື້ອຍໆ. ສິ່ງສຳຄັນຄືເສດຖະກິດ ປາກທ້ອງ, ເສັ້ນທາງ, ໄຟຟ້າ, ນ້ຳປະປາ, ທຸກຢ່າງລາບລື່ນ, ມັນກໍຈະເຮັດໃຫ້ມີການພັດທະນາ, ປະຊາຊົນຢູ່ດີກິນດີ, ອີ່ມໜຳສຳລານ. ຂອບໃຈທີ່ຕິດຕາມຮັບຊົມ. ຢ່າລືມກົດ Subscribe ເພື່ອເປັນກຳລັງໃຈ. ສະບາຍດີ.